າຍດີໝົດທຸກຜູ້ທຸກຄົນ. ມື້ນີ້ມີໂອກາດມາຢ້ຽມຢາມສວນນະ. ອັນນີ້ບັນຍາກາດຍາມເຊົ້າ ຕອນ 6 ໂມງຫຍັງ 6 ໂມງຕອນເຊົ້າ ຂອງວັນທີ 1 ເດືອນ 11. ເນາະ ບັນຍາກາດຢູ່ແບບທຳມະຊາດ ແບບຊາວໄຮ່ຊາວນາ. ອັນນີ້ບໍ່ແມ່ນຊີວິດໃນເມືອງ ຊີວິດບ້ານນອກນີ້ແຫຼະ. ເຂົາເອີ້ນວ່າຢູ່ແບບພໍພຽງ. ດຽວຈັກໜ້ອຍເຮົາຊິເຂົ້າໄປເບິ່ງໜອງເຂົາເນາະ. ໄປນັ່ງຊິດເບັດເອົາປາມາກິນກ່ອນ. ເອົາ ນີ້ເຮົາກໍໄດ້ມາຮອດໜອງປາແລ້ວຕອນນີ້. ນີ້ປາກໍບ້ວນແບບໆໆຢູ່. ເອົາ ບໍ່ຍອມກິນເບັດເຮົາເນາະ ປາຫຼາຍ ແຕ່ວ່າລັກເນາະ. ເປັນໜອງພີ່ນ້ອງ ນີ້ ໂຕຟາກນັ້ນກໍເປັນໜອງປາດຸກ ອັນຟາກນີ້ເປັນໜອງປານິນ ກຳລັງຊິດຢູ່ນີ້. ປາຫຼາຍ ເອົາ ບໍ່ຍອມກິນເບັດ. ເນາະ ເຮົາກໍປ່ອຍປາໄວ້ນີ້ ບໍ່ໄດ້ໄປຊື້ຢູ່ຕະຫຼາດເນາະ ມາຊິດເອົາ. ນີ້ປາກໍ ນີ້ເລີ່ມຂຶ້ນລະ ຫາກບໍ່ຍອມກິນເບັດ ຂີ້ລັກຫຼາຍ. ໂອ້ ຜົນງານພີ່ນ້ອງເອີຍ ຂຶ້ນມາສອງໂຕພ້ອມກັນເນາະ. ໜອງລ້ຽງເດີ ບໍ່ແມ່ນໜອງທຳມະຊາດເດ້. ນີ້ ຄັກບໍ່? ເອົາ ຄລິບນີ້ກໍຝາກໄວ້ສ່ຳນີ້ເນາະ. ຂອບໃຈທີ່ວ່າຮັບຊົມຄລິບຈົນຈົບເນາະ. ຝາກກົດໄລ ກົດແຊ ກົດຕິດຕາມ